ຮ່ວມສະໜັບສະໜູນລາຍການໂດຍ ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ ADB. ໂຄງການສະໜັບສະໜູນກິດຈະກຳການທ່ອງທ່ຽວລາວ ໂດຍທຶນລັດຖະບານນິວຊີແລນ. ດີຕ້ອນຮັບສູ່ດິນແດນແຫ່ງອັນຍະມະນີແຫ່ງແມ່ນ້ຳຂອງ. ຍິນດີຕ້ອນຮັບສູ່ປະເທດລາວ, ຄົນລາວມີນ້ຳໃຈຮັກຄວາມປອງດອງ. ຍິນດີຕ້ອນຮັບສູ່ດິນແດນທີ່ຍັງຄົງເອົາໄວ້ປະເພນີຮີດຄອງ. ແຜ່ນດິນລາວສວຍງາມແທ້ໆ, ເຊີນມາທ່ຽວເມືອງລາວ. Laos, simply beautiful. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການຮອບຮູ້ຮອບທິດ. ໃນມື້ນີ້ທາງລາຍການຂອງພວກເຮົາຍັງຢູ່ຮ່ວມສົນທະນາກັບທາງທະນາຄານພັດທະນາລາວ ເຊິ່ງໄດ້ຮັບກຽດເຂົ້າຮ່ວມສົນທະນາໃນລາຍການມື້ນີ້ ໂດຍແມ່ນທ່ານ ແສງເພັດ ມະນີວົງ ຮອງຜູ້ອຳນວຍການທະນາຄານພັດທະນາລາວ ພ້ອມດ້ວຍທ່ານ ທາກາຊິ ຊ່ຽວຊານຈາກອົງການໄຈກາ ແລະ ທາງທ່ານ ບຸນຖະໜອມ ວົງສຳພັນ ເຊິ່ງຈະມາເປັນພາສາແປໃນມື້ນີ້ເນາະ. ແລະ ໃນມື້ທີ່ຜ່ານມາ ທ່ານຜູ້ຊົມ, ທາງລາຍການຂອງພວກເຮົາກໍໄດ້ສົນທະນາກ່ຽວກັບວຽກຂອງທາງທະນາຄານພັດທະນາລາວ ພ້ອມກັບວຽກຂອງທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ກ່ຽວກັບວຽກງານຂອງການສົ່ງເສີມທຸລະກິດຂະໜາດນ້ອຍ, ຂະໜາດກາງໃນບ້ານເຮົາ, ຄຽງຄູ່ກັບບົດບາດຂອງທະນາຄານພັດທະນາລາວວ່າໄດ້ມີບົດບາດຄືແນວໃດຕໍ່ກັບການຊ່ວຍເລື່ອງຂອງການດຳເນີນທຸລະກິດນີ້, ໂດຍສະເພາະກໍແມ່ນເລື່ອງການສະໜອງແຫຼ່ງທຶນເນາະ. ໃນມື້ນີ້ຍັງໄດ້ຮັບກຽດຈາກທາງທ່ານຮອງຜູ້ອຳນວຍການທະນາຄານພັດທະນາລາວ ຮ່ວມສົນທະນາໃນລາຍການ. ພ້ອມດຽວກັນນີ້ ຄືດັ່ງເຮົາໄດ້ແຈ້ງເນາະວ່າ ໄດ້ຮັບກຽດຈາກທາງຜູ້ຊ່ຽວຊານຈາກທາງອົງການໄຈກາ, ອັນນີ້ເພິ່ນໄດ້ມາຮ່ວມເຮັດວຽກຮ່ວມກັບທາງທະນາຄານພັດທະນາລາວເນາະ. ກ່ອນອື່ນໝົດ ທາງລາຍການຂອງເຮົາຢາກໃຫ້ທາງທ່ານຮອງຜູ້ອຳນວຍການນີ້ ໄດ້ໃຫ້ຮູ້ຂໍ້ມູນຕື່ມເນາະ. ຄືໃນມື້ທີ່ຜ່ານມາເຮົາໄດ້ຮູ້ແລ້ວວ່າບົດບາດຫຼັກຂອງທະນາຄານເຮົາວ່າມີອັນໃດແດ່ ແລະ ໃນຫັ້ນວຽກງານທີ່ໂດດເດັ່ນກໍຖືວ່າມີຫຼາຍອັນທີ່ໂດດເດັ່ນເນາະ. ແລະ ຄຽງຄູ່ກັນນັ້ນ ເມື່ອເວົ້າເຖິງວຽກງານຂອງການສົ່ງເສີມການດຳເນີນທຸລະກິດຂະໜາດນ້ອຍ, ຂະໜາດກາງໃນບ້ານເຮົາ ເພາະວ່າສ່ວນໃຫຍ່ແລ້ວການດຳເນີນທຸລະກິດໃນບ້ານເຮົານີ້ກໍຍັງຖືວ່າເກືອບ 90% ນີ້ແມ່ນເປັນທຸລະກິດຂະໜາດນ້ອຍຢູ່ເນາະ. ໃນຈຸດນີ້ຢາກໃຫ້ທ່ານໄດ້ໃຫ້ຮູ້ຕື່ມໄດ້ວ່າ ບົດບາດຂອງທະນາຄານພັດທະນາລາວເຮົານີ້ ໄດ້ມີບົດບາດຄືແນວໃດທີ່ເນັ້ນກ່ຽວກັບວຽກງານການດຳເນີນທຸລະກິດຂະໜາດນ້ອຍນີ້ ໄດ້ຊ່ວຍຜູ້ປະກອບການຄືແນວໃດເດທ່ານ? ທະນາຄານພັດທະນາລາວຂອງພວກເຮົານີ້ ແຕ່ວ່າຄືດັ່ງຮູ້ແລ້ວ ເລີ່ມແຕ່ປີ 2008 ເປັນຕົ້ນມາ ແມ່ນຖືກມອບໝາຍເຮັດໜ້າທີ່ເປັນທະນາຄານສົ່ງເສີມທຸລະກິດຂະໜາດນ້ອຍ ແລະ ຂະໜາດກາງ SME ຫັ້ນແຫຼະ. ໃນນີ້ທະນາຄານຂອງພວກເຮົານີ້ກໍຖືວ່າທັງພະນັກງານທີ່ເຮັດໜ້າທີ່ໂຕນີ້ເນາະ ກໍໄດ້ຮັບການຝຶກອົບຮົມ ເຈົ້າ ເນາະ ຝຶກອົບຮົມຮ່ວມກັບທາງ JFC ຂອງຍີ່ປຸ່ນ. ຈາກນັ້ນພວກເຮົາກໍໄດ້ສ້າງໂດຍພື້ນຖານສ້າງຄູ່ມືເນາະ ໃນເບື້ອງຕົ້ນເນາະ ເພື່ອເປັນການນຳໄປຈັດຕັ້ງປະຕິບັດທາງ ທພລ ຂອງພວກເຮົານີ້ແຫຼະ. ຈະເພື່ອມີວິທີການ ຈະຊີ້ແນະແນວໃດຕໍ່ນັກທຸລະກິດຂະໜາດນ້ອຍ ແລະ ຂະໜາດກາງທີ່ເຂົ້າມາຫາພວກເຮົາ ໂດຍສະເພາະແມ່ນທຳຄວາມເຂົ້າໃຈກ່ຽວກັບເລື່ອງແຫຼ່ງທຶນເນາະ ທີ່ທະນາຄານເຮົາມີໃນປັດຈຸບັນນີ້ ເຈົ້າ ແມ່ນແຫຼ່ງທຶນເປັນຄືແນວໃດເນາະ. ສອງ ພວກເຮົາຍັງໄດ້ຮັບເນາະ ການຮ່ວມມືຊ່ວຍເຫຼືອດ້ານວິຊາການຕື່ມຈາກກົມສົ່ງເສີມ ຈາກກົມສົ່ງເສີມທຸລະກິດຂະໜາດນ້ອຍຂະໜາດກາງຂອງພວກເຮົາແຫຼະ ເພິ່ນກໍໄດ້ມີມາດຕະຖານ ເງື່ອນໄຂທີ່ວ່າເຮົາຈະສະໜອງເງິນກູ້ໃຫ້ກັບທຸລະກິດຂະໜາດນ້ອຍຂະໜາດກາງນີ້ມີຫຍັງແດ່. ເຈົ້າ ເຊັ່ນ ເອກະສານຢັ້ງຢືນກ່ຽວກັບການຝຶກອົບຮົມວຽກງານດ້ານນີ້ມາ ເຈົ້າ ຈາກກົມສົ່ງເສີມ ອັນນີ້ກໍມີເນາະ. ແຕ່ອີງໃສ່ສະພາບຕົວຈິງຂອງ ສປປ ລາວ ຂອງພວກເຮົາແລ້ວ ດັ່ງທີ່ເຮົາຮູ້ກັນວ່າ ທຸລະກິດ SME ໃນ ສປປ ລາວ ເຮົານີ້ນະ ໂດຍທົ່ວໄປແລ້ວ 90% ເນາະ ກວມເຖິງ 90% ນະ ແຕ່ຍັງເປັນການຜະລິດທີ່ຍັງກະແຈກກະຈາຍຢູ່ ໃນຮູບແບບກະແຈກກະຈາຍຢູ່ ກະແຈກກະຈາຍ. ການຄຸ້ມຄອງໃນທຸລະກິດຂະໜາດນ້ອຍຂະໜາດກາງພວກເຮົານີ້ ກໍຍັງບໍ່ທັນເປັນລະບົບ ເຈົ້າ ເນາະ ເຊັ່ນການຜະລິດຕົວຢ່າງ ການຈຳໜ່າຍກໍຄືການຕະຫຼາດ ການຄຸ້ມຄອງດ້ານນີ້ ເຮົາຮູ້ແລ້ວວ່າ ໃນປັດຈຸບັນນີ້ການແຂ່ງຂັນທຸລະກິດນີ້ນະ ຖືວ່າ ສປປ ລາວ ປັດຈຸບັນນີ້ກໍຖືວ່າເຫັນວ່າການແຂ່ງຂັນໃນທຸລະກິດນີ້ ກໍຖືວ່າຄ່ອນຂ້າງສູງ ເລີ່ມສູງແລ້ວ ເລີ່ມສູງເນາະ ເພາະເຂົາເວົ້າລະການຮ່ວມມືໃນຫຼາຍດ້ານຂອງ EEC ບໍ ຂອບເຂດດ້ານການຄ້າບໍເນາະ ສິນຄ້າທີ່ເຂົ້າມາຈາກຕ່າງປະເທດບໍ ຕົວຢ່າງຊີ້ນະ ແນ່ນອນວ່າການຜະລິດຂອງພວກເຮົານີ້ເນາະ ຕ້ອງການແຫຼ່ງທຶນທີ່ມີດອກເບ້ຍຕ່ຳ ມີຕົ້ນທຶນຕ່ຳເຂົ້າມາສະໜັບສະໜູນ ເຈົ້າ ເນາະ. ສະນັ້ນທະນາຄານຂອງພວກເຮົາກໍໄດ້ ໃນໄລຍະນີ້ກໍໄດ້ແນະນຳໂດຍເບື້ອງຕົ້ນ ໃຫ້ລູກຄ້າທີ່ມາໃຊ້ບໍລິການຂອງພວກເຮົາເຂົ້າໃຈ ແລະ ຮັບຮູ້ກ່ຽວກັບເລື່ອງເງື່ອນໄຂຕ່າງໆ ທີ່ວ່າເຮົາຈະດຳເນີນທຸລະກິດເຮັດ SME ນີ້ ມັນຕ້ອງມີຫຍັງແດ່. ແຕ່ນັ້ນສຳຄັນທີ່ສຸດແມ່ນພວກເຮົາຈະ ຄືການເຊັນສັນຍາຮ່ວມມືກັບສະພາການຄ້າແຫ່ງຊາດນີ້ນະ ໃນມີຫົກຂໍ້ຄືກ່າວມານັ້ນນະ ເພາະມັນກໍ ພວກເຮົາຈະມີການແນະນຳການຖືບັນຊີໃນເບື້ອງຕົ້ນໃຫ້ກັບຫົວໜ່ວຍທຸລະກິດດັ່ງກ່າວ ເຈົ້າ ເພື່ອໃຫ້ຮູ້ຈັກລາຍຮັບລາຍຈ່າຍແນວໃດ ກຳໄລແນວໃດ ຄວນເຮັດແນວໃດ ຕ້ອງມີການຄິດໄລ່ກັນລະອຽດເລີຍເນາະ ຄິດໄລ່ໄລ່ລຽງກັນຢ່າງລະອຽດວ່າຊັ້ນຊະ ເຈົ້າ ເຈົ້າ ເພື່ອຈະເລີ່ມຕົ້ນຫັນເຂົ້າເປັນມືອາຊີບ. ຖ້າວ່າເປັນນັກທຸລະກິດແລ້ວ ຖ້າບໍ່ຮູ້ຈັກບັນຊີແລ້ວ ເຮົາກໍວ່າເລື່ອງຄວາມເຂັ້ມແຂງ ເລື່ອງຄວາມໝັ້ນຄົງເນາະ ອັນນີ້ເປັນຄວາມຈຳເປັນນະ ອັນນີ້ເປັນຄວາມຈຳເປັນ ແລ້ວກໍເຮົາວ່າເປັນການປ້ອງກັນຄວາມສ່ຽງເນາະ ໃຫ້ໜ້ອຍທີ່ສຸດເນາະ ໃນການດຳເນີນທຸລະກິດ. ແລ້ວກໍຮູ້ມາວ່າທາງທະນາຄານພັດທະນາລາວນີ້ໄດ້ມີການຮ່ວມມືເນາະ ໂດຍສະເພາະກໍແມ່ນເລື່ອງການຮຽນຮູ້ປະສົບການ ເພາະວ່າຈາກຜູ້ທີ່ປະສົບຜົນສຳເລັດແລ້ວເນາະ ຄືທາງເບື້ອງຂອງທາງໄຈກ້າເອງເນາະ ທີ່ໄດ້ເຂົ້າມາມີບົດບາດໃນທະນາຄານຂອງພວກເຮົາ ເພາະວ່າຮ່ວມມືກັນແລ້ວເນາະ ວ່າຜ່ານມານີ້ໄດ້ເຮັດແນວໃດແດ່ ຖອດຖອນບົດຮຽນຈາກເພິ່ນຄືແນວໃດ ແລະ ຈະໄດ້ນຳເອົາບົດຮຽນຈາກປະເທດເພິ່ນນີ້ມາໃຊ້ໃນບ້ານເຮົາເນາະ. ໃນຈຸດນີ້ ຢາກຮຽນຖາມທ່ານ ທາຄາຊິເນາະ ໃນນາມທີ່ເປັນ ຮ້ອງວ່າເປັນທີ່ປຶກສາເນາະ ທາງດ້ານແຫຼ່ງທຶນ ເພື່ອສົ່ງເສີມ SME ນີ້ເນາະ ຢາກຖາມເພິ່ນວ່າ ເພິ່ນນີ້ມີບົດບາດຄືແນວໃດເນາະ ໃນປັດຈຸບັນນີ້? まあ、今一番目の質問ですね。はい。どういう仕事を、どういう役割分担をしているのか。はい。わかりました。ありがとうございます。私は昨年3月からですね、中小企業金融分野のJICA専門家として、ラオス開発銀行 LDB に駐在をしております。 ກ່ອນອື່ນຂໍຂອບໃຈຫຼາຍໆ ຂ້າພະເຈົ້າໄດ້ຮັບມອບໝາຍໃນນາມຊ່ຽວຊານຂອງອົງການໄຈກ້າ ໄດ້ມາປະຈຳຢູ່ທະນາຄານ LDB ເນາະ ນັບຕັ້ງແຕ່ເດືອນມີນາຂອງປີ 2017 ປີກາຍທີ່ຜ່ານມາ. はい。で、その前はですね、2011年から日本のですね、財務省のプロジェクトとしてですね、LDB に対して技術協力プロジェクトをしてまいりました。 ເຊິ່ງວ່າກ່ອນໜ້ານັ້ນ ຂ້າພະເຈົ້າໃນນາມພະນັກງານຂອງ ຫຼືວ່າໂຄງການຂອງກະຊວງການເງິນຂອງປະເທດຍີ່ປຸ່ນເນາະ ໄດ້ເລີ່ມເຂົ້າມາເຮັດວຽກ ຫຼືວ່າເຮັດໂຄງການໃນການພັດທະນາບຸກຄະລາກອນມະນຸດຢູ່ ສປປ ລາວ ນັບຕັ້ງແຕ່ປີ 2011. はい。で、今現在はですね、LDB の皆様の研修、人材育成に携わっていたりですね、あるいは、まあ、審査、債権回収の業務の改善に取り組んでおります。 ເຊິ່ງໃນປັດຈຸບັນນີ້ ຂ້າພະເຈົ້າເນາະ ໄດ້ດຳເນີນກິດຈະກຳໃນການປັບປຸງ ຫຼືວ່າຍົກລະດັບບຸກຄະລາກອນມະນຸດຂອງທາງທະນາຄານ ບໍ່ວ່າຊິເປັນການກວດກາກ່ອນຈະໃຫ້ສິນເຊື່ອ ຫຼືວ່າຈະເປັນການຄຸ້ມຄອງເລື່ອງກ່ຽວກັບໜີ້ສິນຕ່າງໆເນາະ ຫຼືວ່າການກວດກາ ຫຼືວ່າການບໍລິຫານຕ່າງໆຂອງພະນັກງານ. はい。加えてですね、ラオスの一般の市民の皆様向けにですね、ビジネススタートアップや資金調達に関するセミナーも開催しております。 ແລ້ວກໍນອກຈາກນັ້ນ ຂ້າພະເຈົ້າກໍໄດ້ມີການເປີດສຳມະນາເພື່ອນຳສະເໜີໃຫ້ກັນກັບປະຊາຊົນລາວຜູ້ໃໝ່ເນາະ ຜູ້ໜຸ່ມນ້ອຍ ຫຼືວ່າຕ່າງໆ ທີ່ວ່າຕ້ອງການຈະເຮັດ business startup ເນາະ ວ່າຈະຄວນເຮັດຄືແນວໃດເນາະ ກໍໄດ້ມີການໄຂເສມິນາຂຶ້ນຄືກັນ. はい、LDB と今回の商工会議所との連携につきましては、今取り組んでおります、JICA専門家としての活動の一環として、取り組んでいたところですね、両社の、両機関ですね、商工会議所とLDBの方からですね、ぜひ覚書を結んでですね、連携を強化していきたいというような、ご希望がありましたものですから、これまで調整を図ってきたところです。 ຂ້າພະເຈົ້າໃນນາມຂອງຊ່ຽວຊານຂອງອົງການໄຈກາເນາະ ເຊິ່ງວ່າກິດຈະກຳອັນໜຶ່ງທີ່ວ່າພວກເຮົາກຳລັງຈະປະຕິບັດ ຄືການພິທີເຊັນສັນຍາບົດບັນທຶກຮ່ວມກັນ ຫຼືວ່າ MOU ລະຫວ່າງສະພາອຸດສາຫະກຳການຄ້າກັບທະນາຄານ LDB ເນາະ ທີ່ຈະເຊັນກັນໃນມື້ນີ້ເນາະ. ຂ້າພະເຈົ້າກໍແມ່ນຜູ້ໜຶ່ງທີ່ວ່າມີຄວາມ ໝາຍຄວາມວ່າດີໃຈ ຫຼືວ່າເປັນໂຕໜຶ່ງເນາະ ຜັກດັນ ຫຼືວ່າຊ່ວຍເຮັດໃຫ້ແນວໃດມີຄວາມປາກົດຜົນເປັນຈິງເນາະ. ກໍຖືວ່າອັນນີ້ຈະເປັນການຮ່ວມມືກັນເນາະ ເອີ້ນວ່າທັງສາມຝ່າຍກໍວ່າແມ່ນເນາະ. ເບື້ອງຝ່າຍລາວເຮົານີ້ມີທັງທະນາຄານພັດທະນາລາວ ແລ້ວກໍມີທັງສະພາອຸດສາຫະກຳການຄ້າ ແລະ ໃນຫັ້ນກໍມີທາງເບື້ອງຂອງຝ່າຍທາງຕາງໜ້າອົງການໄຈການີ້ເນາະ ທີ່ເພິ່ນຈະເຂົ້າມາຊ່ວຍໃນວຽກງານໂຕນີ້ເນາະ. ເປົ້າໝາຍຫຼັກກໍຄືເຮົາເຫັນແລ້ວວ່າ ເປົ້າໝາຍຫຼັກກໍຄືທັງສາມຝ່າຍກໍເປົ້າໝາຍຫຼັກອັນດຽວກັນ ກໍຄືການສົ່ງເສີມທຸລະກິດຂະໜາດນ້ອຍໃນປະເທດລາວຂອງພວກເຮົາ ໃຫ້ໄດ້ຮັບການພັດທະນາທີ່ດີຂຶ້ນ. ແລະ ໃນມື້ນີ້ກໍຖືວ່າທາງລາຍການຂອງພວກເຮົາໄດ້ຢູ່ຮ່ວມສົນທະນາກັບທະນາຄານພັດທະນາລາວ ກໍຄືໃນນາມຜູ້ຊ່ຽວຊານຈາກທາງອົງການໄຈກາ ຫຼືວ່າທີ່ປຶກສາທາງດ້ານແຫຼ່ງທຶນ ເພື່ອສົ່ງເສີມ SME ຈາກປະເທດຍີ່ປຸ່ນເນາະ ທີ່ໄດ້ຮ່ວມສົນທະນາໃນລາຍການ ກໍຖືວ່າໄດ້ຄວາມຮູ້ໄປຫຼາຍພໍສົມຄວນ ໂດຍສະເພາະກໍແມ່ນເລື່ອງຂອງການເຂົ້າເຖິງແຫຼ່ງທຶນເນາະ ພ້ອມກັບບົດຮຽນທີ່ ຮ້ອງວ່າຖອດຖອນໄດ້ເນາະ ບົດຮຽນທີ່ໄດ້ຈາກຜູ້ທີ່ປະສົບຜົນສຳເລັດກໍວ່າແມ່ນເນາະ ຈາກທາງເບື້ອງຂອງປະເທດຍີ່ປຸ່ນນີ້ເນາະ ເພິ່ນກໍໄດ້ມາຮ່ວມມືກັບທາງທະນາຄານພັດທະນາລາວເຮົາເນາະ ແລະ ກໍຈະຈັບມືກັບທາງສະພາອຸດສາຫະກຳ ແລະ ການຄ້າ ໃນການພັດທະນາເຮັດໃຫ້ວຽກງານຂອງ SME ໃນບ້ານເຮົານີ້ໄດ້ຮັບການພັດທະນາທີ່ດີຂຶ້ນເນາະ ໂດຍຄຽງຄູ່ກັບວຽກງານຂອງການສົ່ງເສີມການໃຫ້ຄວາມຮູ້ໄປໃນໂຕນຳເນາະ ບໍ່ວ່າຈະເປັນເລື່ອງຂອງການຖືບັນຊີ ເລື່ອງການເຂົ້າເຖິງແຫຼ່ງທຶນ ເລື່ອງຂອງການເຂົ້າເຖິງຕະຫຼາດຕ່າງໆ ອັນນີ້ກໍຖືວ່າຕ້ອງໄດ້ຮ່ວມໄມ້ຮ່ວມມືກັນລະ ໃນໂອກາດຕໍ່ໄປນີ້ຕ້ອງໄດ້ຈັບມືກັນໃຫ້ແໜ້ນວ່າຊັ້ນຊະເນາະທ່ານເນາະ. ຖ້າວ່າຈັບມືກັນໃຫ້ແໜ້ນ ແລ້ວກໍຈະໄດ້ພ້ອມກັນເດີນໄປເນາະ. ແລະ ທ່ານຜູ້ຊົມ ມາຮອດນີ້ເວລາໃນລາຍການຂອງພວກເຮົາກໍເດີນທາງມາຮອດໄລຍະສຸດທ້າຍແລ້ວ. ຫວັງວ່າຄວາມຮູ້ທີ່ທາງລາຍການຂອງພວກເຮົາໄດ້ນຳມາສົນທະນາໃນມື້ນີ້ ຫວັງວ່າຈະເປັນຄວາມຮູ້ໃຫ້ແກ່ທ່ານຜູ້ຊົມນັ້ນບໍ່ຫຼາຍກໍໜ້ອຍ. ສິ່ງທີ່ສຳຄັນກໍຄື ສຳລັບທ່ານໃດທີ່ກຳລັງຈະດຳເນີນທຸລະກິດຢູ່ເນາະ ຫຼືວ່າດຳເນີນທຸລະກິດແລ້ວ ປະສົບບັນຫາເລື່ອງຂອງແຫຼ່ງທຶນ ປະສົບບັນຫາເລື່ອງຂອງຂໍ້ມູນຕ່າງໆ ສາມາດເຂົ້າມາຂໍຄຳປຶກສາໄດ້ກັບທາງທະນາຄານ ກໍຄືທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເພາະວ່າທັງສອງພາກສ່ວນນີ້ເພິ່ນກໍພ້ອມແລ້ວເນາະ ທີ່ຈະໃຫ້ຄວາມຮູ້ ແລະ ໃຫ້ຄຳປຶກສາແກ່ທ່ານໄດ້ເນາະ. ໃນໂອກາດນີ້ກໍຕ້ອງຂໍຂອບໃຈກັບທາງທ່ານ ແສງເພັດ ມະນີວົງ ຮອງຜູ້ອຳນວຍການທະນາຄານພັດທະນາລາວເນາະ ທີ່ໄດ້ຮ່ວມສົນທະນາລາຍການ ພ້ອມກັບທ່ານ ທາກາຊິ ຊ່ຽວຊານຈາກອົງການໄຈກາ ຫຼືວ່າ JFC ແລະ ທ່ານ ບຸນຖະໜອມ ວົງສຳພັນເນາະ ທີ່ໄດ້ໃຫ້ກຽດເປັນພາສາແປໃນມື້ນີ້ເນາະ. ຫວັງວ່າໂອກາດໜ້າຄົງຈະໄດ້ຮ່ວມສົນທະນາກັນໃໝ່. ໂອກາດສຸດທ້າຍນີ້ກໍຂໍຂອບໃຈ ແລະ ກໍຂໍອວຍພອນໃຫ້ທ່ານທັງສາມເນາະ ມີສຸຂະພາບເຂັ້ມແຂງ ປາສະຈາກໂລກໄພໄຂ້ເຈັບເນາະ ແລະ ພົບກັນໄດ້ໃໝ່ໃນມື້ຕໍ່ໄປ. ສຳລັບມື້ນີ້ ຂ້າພະເຈົ້າພ້ອມກັບແຂກຮັບເຊີນໃນລາຍການ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ຂອບໃຈທ່ານ.